ນີ້ພີ່ນ້ອງ ໄທບ້ານອໍກອງລໍ ແມ່ນບໍ່? ເຈົ້າໄທບ້ານອໍບໍ່? ນັ້ນເດ້ ໃຜເຫັນ ບໍ່ແລ້ວ ແມ່ນບໍ່? ແມ່ນແຫຼະ ໄທບ້ານອໍກອງລໍແລ້ວນີ້ ໃຜເຫັນໄທ ອໍ ເສື້ອອັນນັ້ນເດ້ ພີ່ນ້ອງເດ້ ແມ່ນໃຜ? ອີໄປໃສ? ນີ້ ຂ້ອຍຢ້ານມັນຕາຍແລ້ວ ຊື່ຮັງ ມີພີ່ນ້ອງບໍ່? ນ້າບ່າວນ້າສາວ ນ້າບ່າວນ້າສາວເດ້ ແມ່ນໃຜ? ອຸ້ຍ ຂ້ອຍຢ້ານເຂົາເຈົ້າຕາຍ ຕາຍກໍເວົ້າມາຊື່ມັນນະ ແມ່ລະຕ້ອຍ ຊື່ຕ້ອຍ ແມ່ລະຊື່ຕ້ອຍບໍ່? ຕ້ອຍ ຕ້ອຍ ນັ້ນແຫຼະ ຊື່ຕ້ອຍ ພໍ່ສຸທາ ອໍ ພໍ່ສຸທາເດີພີ່ນ້ອງເດີ ຖ້າໄປເຫັນຍາຍນີ້ກໍແຊອອກໄປແລ້ວ ເພິ່ນຢາກເຫັນພີ່ນ້ອງເພິ່ນ ນີ້ ເພິ່ນ ເຫັນບໍ່? ຊື່ຕ້ອຍ ພໍ່ສຸທາ ບ້ານອໍກອງລໍນີ້ລະ ໃຜມີພີ່ນ້ອງລູກຫຼານ ຈຸ້ມ ຊື່ຕ້ອຍກັບຜູ້ເຖົ້າສຸທາ ກໍທັກມາຫາເພິ່ນໄດ້ເດ້ ທັກມາຕາມເພຈຜົມນີ້ກໍໄດ້ ຍາຍໂຮມບໍ່? ຍາຍໂຮມຊື່ເພິ່ນ ມີພີ່ນ້ອງຈັກຄົນ? ນ້ອງສອງຄົນ ນ້ອງສອງຄົນ ຜູ້ຊາຍແມ່ຍິງ? ມີແຕ່ຜູ້ຍິງໝົດ ຢາກເມືອຫາພີ່ນ້ອງຢູ່ບໍ່? ບໍ່ ບໍ່ຢາກເມືອ ບໍ່ຢາກເມືອ ຢາກພົບຢູ່ບໍ່ພີ່ນ້ອງນີ້? ຢາກຄົບຢູ່ ຢາກຄົບຢູ່ພີ່ນ້ອງ ອວຍໜ້າມາພີ້ແມ່ ໃຫ້ເຂົາເຈົ້າຈື່ແມ່ ນີ້ ໃຫ້ບ້ານອໍກອງລໍທັກເດີພີ່ນ້ອງ ແຊແດ່ ເພິ່ນຢາກຫຼົງອ້າຍຫຼົງນ້ອງລະ ເຖົ້າຫຼາຍລະເນາະ ເພິ່ນເຖົ້າຫຼາຍແລ້ວ ແລ້ວກໍຢາກເຫັນອ້າຍເຫັນນ້ອງ ບ້ານອໍກອງລໍ ຈະເລີນແລ້ວເດ້ດຽວນີ້ ຖ້າວ່າໃຜ FC ຢູ່ແຖວເຮົາກໍແຊອອກໄປພີ່ນ້ອງ ເພິ່ນຢາກເຫັນ ເພິ່ນຢາກຮູ້ ອ້າຍນ້ອງຍັງບໍ່ຕາຍບໍ່ ລູກຫຼານແມ່ນໃຜ ຈຸ້ມອັນນ່າ ແມ່ພີ່ສັງກໍ ຊື່ຮັງ ຮັງ ຊື່ຮັງນີ້ເນາະ ໜໍ່ແນວມີບໍ່ ຍັງບໍ່ ລູກຫຼານເພິ່ນຢູ່ໃສນະ ເພິ່ນກໍຢາກຕິດຕາມເນາະ ເພິ່ນກໍມີລູກສາວດຽວນີ້ ຖ້າໃຜເຫັນກໍແຊອອກໄປເດີພີ່ນ້ອງເດີ ໄທບ້ານອໍກອງລໍພຸ້ນລະ ຢູ່ພຸ້ນລະ ປະເທດໄທພຸ້ນລະ.